ສຳລັບວິທີການຫຼຸດຜ່ອນຄວາມສ່ຽງໃນການເທຣດ ກໍຄືເຮົາຕ້ອງໃຊ້ການບໍລິຫານທຶນເຂົ້າຊ່ວຍ. ອັນນີ້ຈະເປັນແນວທາງໃນການບໍລິຫານທຶນສຳລັບຜູ້ທີ່ວ່າມີງົບຫຼາຍ. ບາງຄົນມີຮອດ 20 30 40 50 ຫຼຽນ all in ບາດດຽວ. ຖ້າວ່າເຮົາບໍລິຫານທຶນໜ້ອຍໜຶ່ງ ໄດ້ສາມ ສີ່ ຫ້າ ອໍເດີ ໄດ້ເຈັດ ແປດ ອໍເດີແນວນີ້ ໂອກາດທີ່ວ່າຈະກັບມາມີກຳໄລສູງເລີຍ. ອັນນີ້ກໍຄືຖ້າ 35 ຫຼຽນ ຖ້າຈະບໍລິຫານໃຫ້ໄດ້ກຳໄລສີ່ຫ້າຫຼຽນຕໍ່ຄັ້ງນີ້ກໍໄປສາມອໍເດີກໍໄດ້ເນາະ ຫຼືວ່າ 80 ຫຼຽນ ສີ່ອໍເດີກໍໄດ້ຄືກັນ ຫຼືວ່າເລືອກເອົາເລີຍຈະເອົາໂຕໃດເນາະ. ມາເບິ່ງອໍເດີທີ່ວ່າເຮົາຈະເທຣດ ເຮົາຈະໃຊ້ພຽງແຕ່ 35 ຫຼຽນ 35 ຫຼຽນນີ້ເນາະ. 35 ຫຼຽນກໍຄືຈະບໍລິຫານທຶນສາມອໍເດີ ດັ່ງທີ່ເຫັນເມື່ອກີ້ກໍຄື 5 ຫຼຽນ 10 ຫຼຽນ 20 ຫຼຽນ. ຖ້າວ່າບໍ່ພາດເກີນສາມອໍເດີ ກັບມາມີກຳໄລ. ໂອເຄ ກໍຖືວ່າເຮົາຈະເລີ່ມຕົ້ນທີ່ 5 ຫຼຽນເທົ່ານັ້ນເນາະ 5 ຫຼຽນເທົ່ານັ້ນ. ມາເບິ່ງຕະຫຼາດຊ່ວງນີ້ກໍຄ່ອນຂ້າງວ່າເປັນຕະຫຼາດທີ່ວ່າແນວໂນ້ມກຳລັງຈະລົງມາຕໍ່ເນາະ ກຳລັງຈະລົງມາຕໍ່ ແຕ່ເກີດການສະຫຼັບໜ້ອຍໜຶ່ງຢູ່ຈຸດນີ້ ກໍຖືວ່າເຮົາຈະໄປທີ່ 5 ຫຼຽນ. ຖ້າວ່າໄປຕາມເທັກນິກ MACD ແລະ ຕາມແນວໂນ້ມຂອງຕະຫຼາດນີ້ ຊ່ວງນີ້ເປັນຊ່ວງທີ່ວ່າຄວນແກ່ການຂາຍທີ່ສຸດເລີຍນະ. ອໍເດີນີ້ຂາຍລົງເນາະ. ຕາບໃດກໍຕາມບໍ່ພາດເກີນສາມອໍເດີ ກັບມາມີກຳໄລ ບໍ່ພາດເກີນສາມອໍເດີ ກັບມາມີກຳໄລ. ໃຊ້ເທັກນິກໃດກໍໄດ້ MACD ແນວຮັບແນວຕ້ານ ຫຼືວ່າອິນດິເຄເຕີ SMA SMA 10 ຫຍັງໄດ້ໝົດທຸກຢ່າງເນາະ. ພຽງແຕ່ວ່າເຮົາຊຳນານເທັກນິກໃດ ກໍສາມາດໃຊ້ເທັກນິກນັ້ນໄດ້. ຕອນນີ້ຄ່ອນຂ້າງວ່າລົງມາງາມໆເດ້ເນາະ ລົງມາງາມໆ ເພາະວ່າເຮົາຊ່ວງທີ່ຕາມເທຣນ ຕາມເທຣນນີ້ກໍຄ່ອນຂ້າງວ່າລົງມາຕາມເທັກນິກເລີຍນະ. MACD ຕັດກັນລົງອັນນີ້ ຍາວໆໆລົງແບບນີ້ເນາະ ກໍປິດເປັນຂາລົງທັນທີໜຶ່ງອໍເດີເນາະ ໜຶ່ງອໍເດີ. ຖ້າວ່າວິນສອງອໍເດີຕິດນີ້ກໍຈະພັກ ຖ້າວ່າບໍ່ວິນສອງອໍເດີຕິດ ເຮົາກໍຈະໄປຕໍ່ໜ້ອຍໜຶ່ງ. ໂອເຄ ອໍເດີຕໍ່ໄປກໍໄປທີ່ 5 ຫຼຽນຄືເກົ່າເນາະ 5 ຫຼຽນຄືເກົ່າ. ເບິ່ງຖ້າວ່າຕາບໃດກໍຕາມ ຖ້າວ່າຕະຫຼາດງາມເປັນເທຣນແບບນີ້ ໂອກາດທີ່ວ່າຈະສ້າງກຳໄລໄດ້ນີ້ມີຫຼາຍເນາະ ໂອກາດສ້າງກຳໄລໄດ້ມີຫຼາຍເດ້. ຕອນນີ້ກໍກຳໄລມາທີ່ 4.75 ຫຼຽນແລ້ວເດ້. ຖ້າວ່າທຽບເປັນເງິນກີບກໍ 70-80 ພັນແລ້ວເດ້. ຂາຍຕໍ່ເນາະ ຂາຍຕໍ່ ເນື່ອງຈາກວ່າຍັງເປັນເທຣນຂາລົງຢູ່ ເທຣນຂາລົງແບບນີ້ນີ້ຊິຕາມເທຣນເລີຍ. ຖ້າວ່າວິນສອງອໍເດີຕິດນີ້ກໍມີກຳໄລ 9 ຫຼຽນປາຍແລ້ວເດ້ 9 ຫຼຽນປາຍ. ເຮົາຈະພັກກໍໄດ້ ກໍມີກຳໄລເຖິງແສນປາຍ ເກືອບ 200,000 ແລ້ວ ໜຶ່ງຮອບກຳໄລ 200,000. ອັນນີ້ກໍເປັນຈຸດທີ່ວ່າສຳຄັນ ທີ່ວ່າເຮົາກຳໄລແລ້ວຕາມເປົ້າລະພັກເນາະ. ນີ້ ລົງມາງາມໆ ເຫັນບໍ່? ຖ້າວ່າເລືອກຕອນຕະຫຼາດງາມໆນີ້ ໂອເຄນະ ວິນງາມໆອີກໜຶ່ງອໍເດີນະ ບວກມາກຳໄລແລ້ວເດ້ເນາະ ທີ່ 9.5 ຫຼຽນ. ຖ້າທຽບເປັນເງິນກີບກໍເກືອບວ່າ 200,000 ແລ້ວ. ເພາະສະນັ້ນນີ້ເນາະ ເຮົາໃຊ້ເທັກນິກການບໍລິຫານທຶນຫຼຸດຜ່ອນຄວາມສ່ຽງແລ້ວ ແລະ ໃຊ້ເທັກນິກໃນການເທຣດ ຕັ້ງເປົ້າໄດ້ເປົ້າເສຍ. ອັນນີ້ໂອກາດທີ່ວ່າເຮົາຈະສ້າງກຳໄລມີ. ເຮົາບໍ່ເຮັດວ່າເຂົ້າມາ all in ສ່ຽງໄດ້ຫຼືໄດ້ ໄດ້ກໍຄືໄດ້ ເສຍກໍຄືເສຍ. ອັນນີ້ແມ່ນການເທຣດແບບບໍ່ມີແບບແຜນນີ້ ໂອກາດທີ່ຈະເສຍມີຫຼາຍ. ເພາະສະນັ້ນຕ້ອງສຶກສາໃຫ້ດີກ່ອນລົງທຶນ ເພາະວ່າການລົງທຶນມີຜົນຕອບແທນສູງ ຄວາມສ່ຽງກໍສູງເນາະ.